MP2 ພີ່ນ້ອງເອີຍ ເຫຼືອໂຕຜູ້ດຽວບາດນີ້ນະ ເພິ່ນເມືອໝົດລະ. ຕັດໃຫ້ຄູບາ ເພິ່ນບໍ່ກ້າໄປຕັດຢູ່ໃນປ່າ. ໂອ້ ວັດບ້ານເຮົາມີແຕ່ໄອ້ຈົວນ້ອຍ. ເອົາ ຮຽບຮ້ອຍມື້ນີ້ນະ. ອີ່ມອົກອີ່ມໃຈ ຄັກພີ່ນ້ອງ ຢູ່ບ້ານເຮົາມ່ວນກະມ່ວນ. ເຫຼືອຜູ້ສຸດທ້າຍ ໄປເມືອພີ່ນ້ອງເອີຍ. ຄລິບນີ້ຖືຊິເປັນ MP ທີ 2. ສະອາດຂະໜາດວັດບາດນີ້ ງາມ ອ້ອມວັດເລີຍ. ຍາທ່ານ ສີວົງ ຜູ້ທີ່ສ້າງວັດບ້ານນາແກ້ວ. ກໍແມ່ນເພິ່ນນີ້ ຜູ້ທີ່ເລີ່ມ. ອໍ ເພິ່ນເມືອໝົດລະ. ໄປ ເມືອພີ່ນ້ອງ ເຮົາກໍໄດ້. ມາແທ້ແນວນີ້ນະ. ຮີດຄອງປະເພນີສາສະໜາ. ເອົາ ກັບເດີພີ່ນ້ອງເດີ ຂອບໃຈຫຼາຍໆທີ່ມາຮັບຊົມພີ່ນ້ອງເອີຍ. ຖືວ່າອັນນີ້ກໍເປັນ EP ທີ 2 ແຕ່ຫາກເຫຼືອໂຕຜູ້ດຽວສຸດທ້າຍ ເພິ່ນເມືອໝົດລະ ເພາະວ່າເພິ່ນກໍຟ້າວເມືອວຽກເມືອງານພີ່ນ້ອງ. ເຮົາຍັງເປັນໂສດຢູ່ບ້ານ ຖືວ່າເຮັດວຽກໂຕສຸດທ້າຍ. ກັບບາດນີ້ນະ ຖືວ່າໄວ້ເຈີກັນໃໝ່ມື້ອັນເພິ່ນແຫ່ກັນເດີພີ່ນ້ອງເດີ. ເຮົາຊິຖ່າຍໃຫ້ເບິ່ງ ເພາະວ່າມັນເປັນອັນກັນທີ່ເພິ່ນລວມບ້ານລວມຫຍັງຫັ້ນນະ ເພິ່ນຈະເກັບເງິນຮີບແຫ່ກັນມາໝົດສູ່ຄົນ ແລ້ວເອົາມາເຮັດກັນ ເພື່ອເອົາມາຖວາຍຢູ່ວັດພີ່ນ້ອງ. ຊິເປັນຈຳນວນເງິນຫຼາຍເດ້. ດຽວຊິຖ່າຍໃຫ້ເບິ່ງມື້ອື່ນພີ່ນ້ອງ. ຖືວ່າມື້ນີ້ກະຊິໄປຕັດຄລິບລົງໃຫ້ເບິ່ງ ແຕ່ຕອນນີ້ກັບພີ່ນ້ອງເອີຍ. ເອົາ ເມືອພີ່ນ້ອງ ເຈີກັນໃໝ່ເດີ ມື້ອື່ນເດີ. ດຽວເຮົາຊິອັບໃຫ້ເບິ່ງຄລິບຊີວິດຕາມຊ່ອງຊີວິດບ້ານນາຊ່ວຍບ້ານ ເພາະວ່າເປັນວຽກພໍ່ໃຫຍ່ມອບໃຫ້ພີ່ນ້ອງເອີຍ ທັງຊ່ວຍຖ່າຍແລ້ວກໍຊ່ວຍເຮັດພ້ອມ. ຄ່ອຍຂີ່ເມືອບ້ານເຮົາ. ໂອ້ ແຕ່ກີ້ບໍ່ໄດ້ງາມປານນີ້ໄດ໋ວັດພີ່ນ້ອງເອີຍ ຮົກຂະໜາດ ເພາະວ່າບໍ່ມີຄູບາແດ່. ແລ້ວດຽວນີ້ລະມີຄູບາມາຢູ່ ແລ້ວກະເຮັດໃຫ້ມັນຈົບມັນງາມພີ່ນ້ອງ. ເສຍທີຕັ້ງແຕ່ທຸ່ງບໍ່ຮອດພີ່ນ້ອງເອີຍ ເພາະວ່າສຸດໝົດເທົ່ານີ້ ນີ້ຮອດແຕ່ນີ້. ຖືວ່າມື້ອື່ນເພິ່ນມີຈິດໃຈໃສ່ສັດທາ ເພິ່ນອາດຊິໄປຊອກມາໃສ່ອີກພີ່ນ້ອງ ຄັນມີ ຄັນບໍ່ມີແລ້ວກໍແມ່ນແລ້ວໄປ. ເຈີກັນໃໝ່ມື້ໜ້າ ເພິ່ນຊິເຮັດຈັ່ງໃດ ຖ້າເບິ່ງມື້ອື່ນເພິ່ນຊິແຫ່ກັນ. ປູກກ້ວຍກົກອ້ອຍ ຄັກເດ້ພີ່ນ້ອງ ບ້ານເຮົາ ຫົນທາງແດງຊິລົງໄປທົ່ງນາພຸ້ນແຫຼະນີ້ຈັກໜ້ອຍ. ມາບ້ານພໍ່ໃຫຍ່ ເບິ່ງກັນຕົ້ນເພິ່ນ. ໂອ້ ຢູ່ຜູ້ດຽວກໍໄຫ້ເນາະ. ລົດລາຄາ ກັນຮີບແຫ່ບ້ານ. ລົດລາຄາລົງມາ ພໍ່ໃຫຍ່ກໍຈົນບໍ່ໄດ້ຢູ່ໄດ້ເຊົາ ທັງເອົາຫຼານທັງຂຽນບິນ ພີ່ນ້ອງເອີຍ. ຊາວບ້ານມາສັດທາວະນີ້ພໍ່ໃຫຍ່ ສັດທາ ສັດທາ ຫຼາຍເນາະ ຫຼາຍ 10 ປາຍລ້ານແລ້ວນີ້ 10 ປາຍລ້ານລະພີ່ນ້ອງເອີຍ. ແຕ່ວ່າບ້ານເຮົາບ້ານນ້ອຍໆເດ້ນີ້ນະ ຜູ້ລະ 10 ລະ 20 ຜູ້ລະແສນສອງແສນ ຜູ້ລະ 5 ລະ 10 ພີ່ນ້ອງເອີຍ. ອັນນີ້ເປັນສັດທາເປັນຊັບສິນ ຍັງມີສັດທາເປັນອາຫານການກິນອີກບໍ່ນີ້ພໍ່ໃຫຍ່? ໂອ້ ນັ່ງຫຼິ້ນກ່ອນ. ເພິ່ນຢູ່ຕ່າງປະເທດແດ່ ວຽງຈັນແດ່. ກົກກ້ວຍກໍຊິພໍວ່າຫັ້ນ. ເພິ່ນໃຫ້ເອົາຕົ້ນດຽວນີ້ໄດ້ບໍ່? ຕົ້ນໃຫຍ່ເດ້ ເທົ່າໃດກໍໄດ້ສີ່ແສນ. ເພິ່ນໃຫ້ເຮັດຕົ້ນດຽວນີ້ໄດ້ພີ່ນ້ອງເອີຍ. ທັງເອົາຫຼານເຮັດກັນນີ້. ເອົາ ແມ່ໃຫຍ່ກໍໄດ້. ເຮັດຫຍັງບາດນີ້? ຂູດໝາກພ້າວ. ໂອ້ ສະອອນ ບ້ານນ້ອຍໆ ພີ່ນ້ອງ ແຕ່ຫາກມີຄວາມອົບອຸ່ນນີ້. ອັນນີ້ຊິເອົາໄປເຂົ້າວັດເດີພີ່ນ້ອງເອີຍ. ຊິອັບຄລິບເປັນໃຫ້ເບິ່ງ ເປັນງາມໆເລີຍ ມື້ລະ 10 ລະ 20. ມື້ອື່ນບໍ່ນີ້? ມື້ອື່ນແຫ່ເນາະ. ອັນນີ້ຖືວ່າເປັນວຽກພໍ່ໃຫຍ່ມອບໝາຍໃຫ້ຖ່າຍຄລິບພີ່ນ້ອງເອີຍ ແຕ່ວ່າຖ່າຍໄວ້ເບິ່ງບ້ານຂອງເຮົາໃນປັດຈຸບັນນີ້ເນາະ ຕໍ່ໄປຊິເປັນຈັ່ງໃດເນາະ. ແກ້ເສື້ອຄັກຫຼາຍ ເພື່ອເພິ່ນຊິພັດທະນາໄປຮອດໃສ. ໂອ້ ຊິເປັນຫຍັງ ເຮັດວຽກນະ. ຖ່າຍຕອນເຮັດວຽກນີ້ຊິເປັນຫຍັງ? ເອົາ ພີ່ນ້ອງ ຖືວ່າໄວ້ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ສຳລັບມື້ນີ້ ຖືວ່າເຈີກັນມື້ອື່ນຕອນແຫ່ເນາະ ພໍ່ໃຫຍ່ເນາະ. ຮຽບຮ້ອຍ ເຮົາກໍອອກແຕ່ວັດມາແລ້ວກໍມາເຮືອນນີ້ ເພາະວ່າຕັດຫຍ້າຜູ້ສຸດທ້າຍພີ່ນ້ອງເອີຍ. ແລ້ວກໍມາແວ່ຫຼິ້ນຈັກໜ້ອຍ ເມືອອາບນ້ຳອາບໃນ ມາຫຼິ້ນນຳພໍ່ໃຫຍ່ເລີຍ ແລ້ວກໍມາຖາມເພິ່ນວ່າມື້ອື່ນເພິ່ນຊິເຮັດຈັ່ງໃດໄປຈັ່ງໃດ ສືບຕໍ່ຖ່າຍບໍ່ຄລິບໃຫ້ເພິ່ນເບິ່ງພີ່ນ້ອງເອີຍ. ຜູ້ທີ່ເພິ່ນອັນສັດທາມາ ກໍຖືວ່າເຫັນເປັນໂຕຈິງແບບນີ້ເລີຍເດີພີ່ນ້ອງເອີຍ. ບໍ່ໄດ້ເອົາໄປໃສ ເງິນທີ່ໂອນມາ ຫຼືວ່າມາເຂົ້າວັດເຂົ້າວາ ເຮັດຫາພໍ່ທີ່ພໍ່ແມ່ເພິ່ນຈາກໄປ ກໍຖືວ່າເຮັດເປັນກັນຕົ້ນນີ້ ຂຽນເປັນຊື່ເປັນສຽງພີ່ນ້ອງເອີຍ ຕາມຮີດຕາມຄອງ ໄປຮອດໄປເຖິງ ຊີ້ເດ້ ແນວນີ້ແຫຼະ. ອັນນີ້ຖືວ່າເປັນສົດໆຈິງໆ ຜູ້ທີ່ເພິ່ນຝາກມາເນາະ ຜູ້ທີ່ເພິ່ນສັດທາ. ເອົາ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງ ສຳລັບມື້ນີ້ ບາຍບາຍ.